ຮາກຖານພັກກອງບັນຊາການທະຫານເມືອງເຊໂປນ ຈັດກອງປະຊຸມວັນດຳເນີນຊີວິດການເມືອງ ປັບປຸງປົວແປງພັກ. ຕອນເຊົ້າວັນທີ 19 ມິຖຸນາ 2017 ທີ່ຜ່ານມາ, ຢູ່ຫ້ອງປະຊຸມກອງບັນຊາການທະຫານເມືອງເຊໂປນ ແຂວງສະຫວັນນະເຂດ ໄດ້ສືບຕໍ່ຈັດກອງປະຊຸມວັນດຳເນີນຊີວິດການເມືອງ ປັບປຸງປົວແປງພັກ ທົ່ວຄະນະພັກຮາກຖານ ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນດາໄລ ເຄນວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ, ສະຫາຍພັນໂທ ຄຳແພງ ຄອນທິສັກ ຄະນະພັກຮາກຖານ, ຫົວໜ້າການເມືອງເຊໂປນ, ມີຄະນະກຳມະການກວດກາພັກລັດເມືອງ, ການຈັດຕັ້ງເມືອງ, ຄະນະຮາກຖານ, ໜ່ວຍພັກ ພ້ອມດ້ວຍສະມາຊິກພັກສົມບູນ ແລະ ສຳຮອງ ເຂົ້າຮ່ວມຈຳນວນ 44 ສະຫາຍ, ຍິງເຈັດສະຫາຍ. ໃນກອງປະຊຸມຍັງໄດ້ເຊື່ອມຊຶມເອກະສານຄຳສັ່ງເລກທີ 01/ກມສພ ວ່າດ້ວຍການດຳເນີນຊີວິດການເມືອງ ປັບປຸງປົວແປງທົ່ວພັກປີ 2017, ເອກະສານເດັດດ່ຽວ ປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຫຼັງຈາກນັ້ນ, ສະຫາຍພັນຕີ ສົມຫວັງ ຈຳປາແດງ ຫົວໜ້າການທະຫານ ຂຶ້ນຜ່ານບົດສະຫຼຸບຕີລາຄາການຊີ້ນຳນຳພາຂອງຄະນະພັກຮາກຖານໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກເມືອງເຊໂປນໄລຍະ 2 ປີ 6 ເດືອນ ພ້ອມທິດທາງແຜນການຕໍ່ໜ້າ. ກອງບັນຊາການທະຫານເມືອງເຊໂປນມີໜຶ່ງຮາກຖານພັກ, ສາມໜ່ວຍພັກ ຂຶ້ນກັບທັງສາມໜ່ວຍ ແມ່ນເປັນໜ່ວຍພັກແຂ່ງຮູ້ນຳພາຮອບດ້ານ ຫົກສະໄໝຊ້ອນ, ມີສະມາຊິກພັກທັງໝົດ 58 ສະຫາຍ, ຍິງເກົ້າສະຫາຍ, ສຳຮອງຫົກສະຫາຍ, ຍິງສອງສະຫາຍ. ທຽບໃສ່ປີ 2012 ເພີ່ມຂຶ້ນ 24.13 ສ່ວນຮ້ອຍ, ມີສະມາຊິກແຂ່ງຮອບດ້ານ 35 ສະຫາຍ, ຍິງຫົກສະຫາຍ, ແຂ່ງ 43 ສະຫາຍ, ກາງເຈັດສະຫາຍ, ອ່ອນໜຶ່ງສະຫາຍ, ໄດ້ຮັບບັດແດງ 28 ສະຫາຍ, ເທົ່າກັບ 48.27 ສ່ວນຮ້ອຍຂອງຈຳນວນສະມາຊິກພັກທັງໝົດ ແລະກຳລັງສະເໜີຂັ້ນເທິງຕື່ມ 30 ສະຫາຍ. ສະພາບຖັນແຖວພະນັກງານປັດຈຸບັນທົ່ວກອງບັນຊາການທະຫານເມືອງ ມີພະນັກງານທັງໝົດ 67 ສະຫາຍ, ຍິງ 12 ສະຫາຍ, ທຽບໃສ່ປີ 2012 ເພີ່ມຂຶ້ນ 19.40 ສ່ວນຮ້ອຍ. ໃນກອງປະຊຸມບັນດາສະມາຊິກພັກກໍໄດ້ມີການປະກອບຄຳຄິດຄຳເຫັນເຈາະຈິ້ມບັນຫາຕ່າງໆທີ່ຍັງຄົງຄ້າງ ໃສ່ບົດສະຫຼຸບຢ່າງກົງໄປກົງມາ ແລະ ມີການຂຽນຄຳຕຳໜິສົ່ງຂ່າວປິດລັບ ແລະ ແນະນຳທາບທາມລົງຄະແນນສຽງຄວາມເຊື່ອໝັ້ນໄວ້ວາງໃຈຕໍ່ຄະນະຮາກຖານພັກ, ເຊິ່ງກອງປະຊຸມຈະໄດ້ດຳເນີນເປັນເວລາ 3 ວັນ ນັບແຕ່ວັນທີ 19 ຫາວັນທີ 21 ມິຖຸນາ 2017 ນີ້ ຈຶ່ງສຳເລັດຕາມຄາດໝາຍ. ສຸດທ້າຍ, ສະຫາຍ ບຸນດາໄລ ເຄນວົງ ກໍໄດ້ໃຫ້ກຽດມີຄຳເຫັນຕໍ່ກອງປະຊຸມຄັ້ງນີ້ ເພື່ອສືບຕໍ່ປັບປຸງພັກໃຫ້ໜັກແໜ້ນເຂັ້ມແຂງ ແລະ ສູ້ຊົນປະຕິບັດບົນຈິດໃຈເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກເມືອງ ໃຫ້ເກີດຜົນເປັນຈິງ.